ມື້ນີ້ຈອຍກະຊິມາຣີວິວການເຮັດວຽກເຄື່ອງມືໃຫ້ທຸກຄົນເບິ່ງເດີ. ເຊິ່ງມື້ນີ້ຈອຍກະຄືຈະມາຣີວິວການເຮັດວຽກເຄື່ອງມືໃຫ້ທຸກຄົນເບິ່ງ ແລ້ວກະເຮັດແນວກິນໃຫ້ທຸກຄົນເບິ່ງຄືກັນ ເພາະວ່າເຮັດແນວກິນ ກິນເຂົ້າທ່ຽງ ຫຼັງຈາກກິນເຂົ້າທ່ຽງແລ້ວກະຄືຈະໄປເຮັດວຽກຕອນແລງໃຫ້ທຸກຄົນເບິ່ງເດີວ່າການເຮັດວຽກຕອນແລງຂອງເຮົາມື້ນີ້ມັນມີອີ່ຫຍັງແດ່. ແຕ່ຢ່າງແລກເລີຍກະຕ້ອງເຮັດແນວກິນກິນກ່ອນ. ມື້ນີ້ຈອຍກະຄືແນວກິນຂອງຈອຍທີ່ຈະເຮັດກິນມື້ນີ້ກະຄືຈະເປັນປາທອດກັບ ຈະວ່າອີ່ຫຍັງກໍທຸກຄົນ ແມ່ນປາທອດກັບລາດນ້ຳພິກແບບນີ້ບໍ? ໜ້າຈະແມ່ນປາທອດລາດນ້ຳພິກອີ່ຫຍັງປະມານນີ້ແຫຼະ. ເລື່ອງມື້ນີ້ຈອຍກະເຮັດເປັນຄັ້ງແລກເລີຍທຸກຄົນ ຈອຍກະເລີຍບໍ່ຮູ້ຊື່ເມນູເດີວ່າເມນູອີ່ຫຍັງ ຜູ້ໃດຮູ້ກະສາມາດຄອມເມັນໃຫ້ຈອຍໄດ້ເດີ. ແລ້ວເປັນຈັ່ງໃດກະກຽມໄປຮັບຊົມຄລິບເຕັມກັນເລີຍເດີ. ສະບາຍດີທຸກຄົນ, ມື້ນີ້ຈອຍກະຄືຈະມາຣີວິວການເຮັດວຽກເຄື່ອງມືໃຫ້ທຸກຄົນເບິ່ງເດີ. ກ່ອນຈະໄປເຮັດວຽກຈອຍກະຕ້ອງແຕ່ງກິນ ກິນເຂົ້າສວຍກ່ອນເດີ ຄືເຮັດແນວກິນກິນຕອນທ່ຽງ. ມື້ນີ້ຈອຍກະຄືຈະເຮັດເມນູປາລາດນ້ຳພິກເດີທຸກຄົນ. ເປັນຄັ້ງແລກຂອງຈອຍ ຈອຍບໍ່ເຄີຍເຮັດຈັກເທື່ອ. ສອງສາມມື້ກ່ອນໜ້ານີ້ແມ່ນອ້າຍຂອງຈອຍແມ່ນມາເຮັດໃຫ້ກິນ ແລ້ວຈອຍກະເລີຍວ່າ ມັນຄືວ່າແຊບວ່າ ແຕ່ວ່າຢາກເຮັດກິນ ແຕ່ວ່າບໍ່ຮູ້ວິທີເຮັດກິນ ກະເລີຍຕ້ອງຄົ້ນຫາເບິ່ງໃນໂຊຊຽວ ແລ້ວກະເຮັດຕາມ. ຢ່າງແລກເລີຍກະຕ້ອງແບບວ່າ ເອົານ້ຳມັນໃສ່ໃນໝໍ້ລົງໄປ ເອົາໃສ່ມັນຫຼາຍໆເລີຍເດີທຸກຄົນ. ເຂົາບອກວ່າຄັນເຮົາໃສ່ນ້ຳມັນຫຼາຍແລ້ວ ມັນກະຄືຈະເອົາໃສ່ເວລາໃຫ້ນ້ຳມັນມັນເດືອດແລ້ວເອົາປາໃສ່ ປາມັນກະຈະບໍ່ຕິດໝໍ້. ເຂົາບອກວ່າຄັນວ່າເຮົາໃສ່ນ້ຳມັນໜ້ອຍແລ້ວ ນ້ຳມັນຍັງບໍ່ທັນເດືອດ ເຮົາເອົາປາລົງເຂົ້າໄປ ມັນກະຊິເຮັດໃຫ້ປາຕິດໝໍ້ ເຂົາບອກວ່າຈັ່ງຊັ້ນ. ເຂົາບອກວ່າໃຫ້ເອົານ້ຳມັນໃສ່ຫຼາຍໆ ເອົານ້ຳມັນໃສ່ຫຼາຍໆ ແລ້ວກະຄືນ້ຳມັນມັນເດືອດພໍແລ້ວ ຈັ່ງເອົາປາລົງໄປທີດຽວ. ເວລາເອົາປາລົງໄປກະບໍ່ຕ້ອງເອົາບ່ວງມາໂຄເລຫຼາຍ ເພາະວ່າຄັນເຮົາໂຄເລ ໂຄເລໃຫ້ມັນດົນ ມັນກະຊິເຮັດໃຫ້ປາມັນເປື່ອຍ. ເຂົາບອກວ່າຕ້ອງປ່ອຍໃຫ້ເບື້ອງໜຶ່ງສຸກແລ້ວ ຈັ່ງເອົາອີກເບື້ອງໜຶ່ງລົງໄປ ຈັ່ງພິກອີກເບື້ອງໜຶ່ງລົງໄປແບບນີ້ນະທຸກຄົນ. ເພາະສະນັ້ນຈອຍກະເລີຍຕ້ອງເຮັດຕາມ. ເຊິ່ງການທອດມື້ນີ້ຈອຍກະທອດເອົາຫຼາຍໜ້ອຍໜຶ່ງເດີທຸກຄົນ ເພາະວ່າຈອຍຈະກິນ ມີແມ່ຂອງຈອຍ ແລ້ວກະອ້າຍຂອງຈອຍກິນນຳກັນທັງໝົດສາມຄົນ. ແຕ່ວ່າຕອນກິນແທ້ມັນຈະມີແຕ່ສອງຄົນ ເພາະວ່າແມ່ຂອງຈອຍລາວວ່າຍັງບໍ່ທັນຢາກເທື່ອ ກະເລີຍກິນກັນສອງຄົນອ້າຍນ້ອງແບບນີ້ນະທຸກຄົນ. ເຮົາກະຕ້ອງທອດແບບເປັນຄັ້ງແລກຂອງຈອຍທີ່ມາທອດປາແບບທອດໂຄດດົນ ທອດໃຫ້ມັນກອບນະທຸກຄົນ. ແບບວ່າກາງມັນ ຫຼືວ່າກະດູກຂອງມັນກະປ່ອຍໃຫ້ມັນກອບເລີຍນະ. ຫຼັງຈາກນັ້ນແລ້ວ ທອດປາແລ້ວ ແລ້ວຕໍ່ມາຈອຍກະຄືກຽມເຄື່ອງປຸງ ເວລາເຮົາຈະໄປເຮັດນ້ຳພິກລາດໃສ່ປານິນ ເວລາເຮົາທອດເດີທຸກຄົນ. ກະຄືຢ່າງແລກເລີຍຈະຕ້ອງຊອຍຜັກ ຜັກອີ່ຫຍັງເກາະ ລືມທຸກຄົນ ຈອຍລືມແລ້ວວ່າຈອຍໃສ່ຜັກອີ່ຫຍັງວະ ຈອຍເບິ່ງຢູ່ແຕ່ວ່າ ຄິງເຄີ ເອົາໃສ່ຄິງເຄີ ແລ້ວກະໃສ່ໃບມະກູດ ແລ້ວກະໃສ່ໝາກເຜັດແຫ້ງເດີທຸກຄົນ. ໃສ່ໝາກເຜັດແຫ້ງແລ້ວຕໍ່ມາກະຄືຕ້ອງໃສ່ໝາກເຫຼັ້ນໄປຈັກໜ້ອຍໜຶ່ງ ເອົາໝາກເຫຼັ້ນໃສ່ນຳເດີ ເພາະວ່າເພີ່ມໃຫ້ມັນສົ້ມຈັກໜ້ອຍ. ແລ້ວຕໍ່ມາກະຄືກຽມເຄື່ອງປຸງ ເວລາເຮົາຈະຂົ້ວໃສ່ເດີທຸກຄົນ ກະຄືຈະຕ້ອງເອົາຜັກທຽມ ຜັກຫອມບົວ ແລ້ວກະໝາກເຜັດດິບໃສ່ລົງໄປໃນຄົກ ແລ້ວກະຕຳ ຕຳໃຫ້ມັນແຫຼກເດີທຸກຄົນ. ຫຼັງຈາກຕຳມັນແຫຼກໄດ້ທີ່ແລ້ວ ຕໍ່ມາກະຄືເອົາໝໍ້ມາຄ້າງ ໝໍ້ຄ້າງແລ້ວກະເອົານ້ຳມັນໃສ່ໜ້ອຍໜຶ່ງ. ຫຼັງຈາກນ້ຳມັນມັນເດືອດແລ້ວ ຕໍ່ມາກະຄືເອົາເຄື່ອງປຸງທີ່ເຮົາຕຳຫັ້ນມາໃສ່ເລີຍທຸກຄົນ. ເຄື່ອງປຸງຕຳທີ່ເຮົາຕຳຫັ້ນມາໃສ່ ແລ້ວກະຂົ້ວຈົນກວ່າມັນຈະມີກິ່ນຫອມອອກມາ. ຫຼັງຈາກມັນມີກິ່ນຫອມອອກມາແລ້ວ ກະເອົານ້ຳໃສ່ຈັກໜ້ອຍໜຶ່ງ. ຫຼັງຈາກເອົານ້ຳໃສ່ແລ້ວກະແບບພະຍາຍາມເບິ່ງຈົນ ເບິ່ງມັນຈະຟົດ ນ້ຳມັນເດືອດອີ່ຫຍັງປະມານນີ້. ຫຼັງຈາກນ້ຳມັນເດືອດໄດ້ທີ່ແລ້ວກະຕາມດ້ວຍການປຸງ. ປຸງຂອງຈອຍ ຈອຍກະໃສ່ແບບວ່າ ເຄື່ອງປຸງທີ່ຈອຍໃສ່ກະຄືຈະເປັນນ້ຳປາ ນ້ຳມັນຫອຍ ແລ້ວກະຈະເປັນແປ້ງນົວ. ຫຼັງຈາກນັ້ນແລ້ວກະຄືຈະແປ້ງນົວໃສ່ ແລ້ວກະນ້ຳຕານໃສ່ໜ້ອຍໜຶ່ງ. ຫຼັງຈາກນັ້ນແລ້ວກະເຄື່ອງຫອມທີ່ເຮົາໃສ່ລົງໄປທຸກຄົນ ເຄື່ອງຫອມທີ່ເຮົາຊອຍມານັ້ນແຫຼະ. ຫຼັງຈາກນັ້ນແລ້ວກະເອົານ້ຳມະຂາມໃສ່ໜ້ອຍໜຶ່ງເດີ ເອົານ້ຳມະຂາມໃສ່ແລ້ວ ຫຼັງຈາກນັ້ນມັນສຸກແລ້ວ ຕໍ່ມາກະຄືກຽມປົງ ກຽມຈະກິນເຂົ້າທ່ຽງເລີຍທຸກຄົນ. ກະເອົາຖ້ວຍມາວາງໄວ້ ແລ້ວກະເອົາປາທີ່ເຮົາທອດມາຫັ້ນໃສ່ເປັນຖ້ວຍໄປ. ແຕ່ວ່າປາມັນເສດມາທຸກຄົນ ຄືຖ້ວຍໜຶ່ງມີແຄ່ສອງໂຕ ສ່ວນສອງຖ້ວຍມັນມີສາມໂຕ ເພາະວ່າໂຕໜຶ່ງທີ່ຈອຍທອດມາມັນຄົບຖ້ວຍລະສາມໂຕ ແຕ່ວ່າໂຕໜຶ່ງຫັ້ນມັນຈອຍແບ່ງໃຫ້ໂຕແມວກິນ. ຫຼັງຈາກນີ້ກະຄືກິນເຂົ້າທ່ຽງກັນເລີຍເດີທຸກຄົນ ກິນນຳກັນສອງຄົນ. ຄືແບບວ່າຊ່ວງນີ້ຈະບໍ່ມີແດດ ແລ້ວກະບໍ່ມີຝົນ ອາກາດຕອນທ່ຽງເປັນຮ້ອນອ້າວທຸກຄົນ ແຕ່ວ່າຕອນກາງຄືນນີ້ໜາວ. ກະເລີຍແບບວ່າຊ່ວງນີ້ສ່ວນຫຼາຍແມ່ນຄົນແຖວໝູ່ບ້ານແມ່ນບໍ່ຄ່ອຍສະບາຍ ສ່ວນຫຼາຍຈະເປັນໄຂ້ນູ້ນນີ້ນັ້ນ ເພາະວ່າອາກາດມັນປ່ຽນແປງແບບວ່າບໍ່ປົກກະຕິນະ. ເບິ່ງສະພາບອາກາດໃນໂທລະສັບຄືຈັ່ງຝົນຊິຕົກ ແຕ່ທີ່ຈິງແລ້ວບໍ່ມີຝົນເລີຍ ມີແຕ່ມືດຄຶ້ມແຕ່ລະມື້ນະທຸກຄົນ ຄືບໍ່ມີແດດ ແລ້ວກະບໍ່ມີຝົນຊ່ວງນີ້ ອາກາດປັ່ນປ່ວນຈັ່ງໃດບໍ່ຮູ້ແຫຼະ. ເຮົາກະຄືພາກັນກິນເຂົ້າເດີທຸກຄົນ ກະຄືກິນນຳກັນທັງໝົດ ກະຄືສອງຄົນອ້າຍນ້ອງກິນນຳກັນເດີ. ອັນນີ້ຫຼັງຈາກເຮົານີ້ ເຮົາຄືກິນເຂົ້າທຸກຄົນ ຫຼັງຈາກກິນເຂົ້າແລ້ວກະຄືຈະຕ້ອງກຽມເຄື່ອງເພື່ອຈະໄປກູຜັກຫອມບົວ ຜັກຫອມທຽມ ເພາະວ່າເບິ່ງສະພາບອາກາດເບິ່ງ ມັນບອກວ່າຝົນຈະຕົກ ອີກຢ່າງຜັກຫອມບົວເຮົາມັນຈະແກ່ແລ້ວເດີ. ຫຼັງຈາກອັນມັນແກ່ແລ້ວ ເຮົາກະຈະຕ້ອງໄປກູໄວ້ແບບນີ້ນະທຸກຄົນ. ຈັກໜຽວກໍຄືພໍແລ້ວສຳລັບກິນເຂົ້າ. ຕໍ່ມາກໍຄືກຽມໄປຫາກູຜັກບົວເລີຍ ກູຜັກບົວຕອນແລງເດີທຸກຄົນ. ກູຜັກບົວກໍຄືໄປນຳກັນສາມຄົນ ກໍຊິມີແມ່ຂອງຈອຍ ແລ້ວກໍຊິແມ່ນອ້າຍ ແລ້ວກໍຈອຍເອງແຫຼະ ໄປນຳກັນສາມຄົນ ເພາະວ່າຮີບກູໃຫ້ມັນແລ້ວໄວ ເພາະວ່າຢ້ານຝົນຊິຕົກ. ອີກຢ່າງມັນກໍຄືເລີ່ມແບບມືດຄຶ້ມມາ ແບບມັນໃກ້ຊິມືດແລ້ວນະທຸກຄົນ. ຜັກຫອມທຽມແທ້ຍັງບໍ່ທັນເປັນກູເທື່ອເດີທຸກຄົນ ແຕ່ວ່າຜັກຫອມບົວນີ້ຄືມັນເປັນກູແລ້ວ ຄືຢ່າງເຫັນນີ້ແຫຼະນີ້. ຜັກຫອມບົວ ໃບມັນຍຸບລົງແລ້ວ ຍັງເຫຼືອແຕ່ຫົວມັນຢູ່ນຳເຟືອງນີ້ທຸກຄົນ. ເວລາມາເກັບເອົາຄືສະບາຍແຮງ ແຕ່ລະຫົວນີ້ຄືຫົວໃຫຍ່ແຮງ ຜັກບົວຄືງາມແຮງເລີຍ. ຫຼາຍຄົນກໍຖາມຈອຍມາວ່າ ຈອຍ ຜັກບົວນີ້ພວກເຈົ້າປູກອີ່ຫຍັງ ປູກຫົວ ຫຼືວ່າປູກແກນ? ກໍຄືເຮົາຈະປູກຫົວມັນເດີທຸກຄົນ. ຮອດລະດູເກັບກ່ຽວເຂົ້ານາແລ້ວ ເຮົາກໍຈະຕັດກະຕໍເຟືອງ ຕັດກະຕໍເຟືອງແລ້ວ ເຮົາກໍຈະເອົາເຟືອງມາຢາຍອີກເທື່ອໜຶ່ງ ແລ້ວກໍເອົາໄຟຈູດ. ຫຼັງຈາກຈູດແລ້ວ ເຮົາກໍປູກຜັກຫອມໃສ່ ປູກຜັກຫອມ ປູກຜັກທີ່ເຮົາຈະກິນໃສ່. ຫຼັງຈາກນັ້ນແລ້ວກໍເອົາເຟືອງມາປົກອີກທີໜຶ່ງ ແລ້ວກໍຄືບໍ່ຕ້ອງຫົດນ້ຳ ບໍ່ຕ້ອງໃສ່ປຸ໋ຍອີ່ຫຍັງ ກໍເລີຍມີຜັກກິນຕະຫຼອດທັງປີເລີຍນະທຸກຄົນ. ການປູກຜັກຢູ່ບ້ານຈອຍຄືສະບາຍແຮງເລີຍ ບໍ່ຕ້ອງຫົດນ້ຳ ບໍ່ຕ້ອງໃສ່ປຸ໋ຍອີ່ຫຍັງເລີຍ. ເຮົາປູກແບບງ່າຍໆ ແລ້ວກໍຄືພະຍາຍາມແບບເຮົາລ້ອມຮົ້ວອ້ອມ ລ້ອມຮົ້ວອ້ອມແລ້ວກໍຄືມີຜັກກິນຕະຫຼອດທັງປີ ແບບນີ້ໂຄດສະບາຍເລີຍເວລາປູກຜັກ. ຄືບໍ່ວ່າຈະປູກຜັກ ຫຼືວ່າປູກອີ່ຫຍັງກໍຕາມ ຢູ່ບ້ານຈອຍສ່ວນຫຼາຍມັນຈະໂຄດສະບາຍນະທຸກຄົນ ຄືບໍ່ໄດ້ຫົດນ້ຳເລີຍນະ ປູກແບບງ່າຍໆ ແລ້ວກໍກິນແບບດົນໆ ແບບນີ້. ເຮົາປູກຫຼາຍກໍໄດ້ກິນຫຼາຍ ປູກໜ້ອຍກໍໄດ້ກິນໜ້ອຍ ເພາະວ່າຫຼັກໆມັນກໍຂຶ້ນກັບເຮົາ ຄັນເຮົາຂະຫຍັນປູກຫຼາຍກໍໄດ້ກິນຫຼາຍ ຢ່າງວ່າແຫຼະ. ເພາະວ່າທຸກຢ່າງເຮົາປູກມັນບໍ່ໄດ້ຫົດນ້ຳຢູ່ແລ້ວນະທຸກຄົນ ງ່າຍແຮງ. ອັນນີ້ກໍຄືພາກັນລົກໄປທຸກຄົນ ແບບວ່າເກັບຜັກຫອມບົວໄປນຳ ເຮົາກໍຊິກວາດອອກເຟືອງ ແລ້ວກໍເກັບເອົາຜັກຫອມບົວເດ້ທຸກຄົນ ແບບນີ້ແຫຼະ. ອັນສ່ວນທີ່ເຫັນທີ່ຂຽວໆ ສ່ວນຫຼາຍກໍຈະເປັນຕົ້ນຜັກກາດ ແລ້ວກໍຕົ້ນສາລີເດ້ທຸກຄົນ. ອັນນີ້ກໍຄືຈະພາກັນເກັບສາມຄົນແບບນີ້ແຫຼະທຸກຄົນ. ແຕ່ວ່າສະຫຼຸບລວມ ຫຼາຍຄົນກໍຖາມຈອຍມາໃນເວລາຈອຍໂພສຄລິບນະວ່າ ຜັກບົວທີ່ຈອຍໄປລົກນີ້ມັນໄດ້ຈັກເປົາ. ສະເພາະປີນີ້ກໍໄດ້ປະມານສີ່ເປົາເດ້ທຸກຄົນ ຫຼືວ່າສີ່ກະສອບຫັ້ນແຫຼະ ສຳລັບຜັກບົວ. ຫຼາຍຄົນກໍຖາມວ່າປູກຂາຍບໍ່? ກໍບໍ່ແມ່ນໄດ້ຂາຍເດ້ທຸກຄົນ ເຮົາປູກໄວ້ກິນນີ້ແຫຼະ. ເຫຼືອກິນແລ້ວຈັ່ງຂາຍ ຂາຍກໍຂາຍເລັກຂາຍໜ້ອຍ ສ່ວນຫຼາຍມັນປູກໄວ້ກິນຢ່າງດຽວ ເພາະວ່າບໍ່ໄດ້ປູກໄວ້ຂາຍຢູ່ແລ້ວ. ເພາະວ່າຄັນເຮົາໄປຊື້ນຳຄົນອື່ນມາກິນແມ່ນມັນແພງແຮງ ເຮົາກໍເລີຍຕ້ອງປູກກິນເອງນະທຸກຄົນ. ອັນນີ້ກໍຄືຕົກແລງມາມັນກໍຄືແລ້ວແລ້ວທຸກຄົນ. ຕໍ່ມາຈອຍກໍຄືຈະຕ້ອງແບກກຽມກັບຖຽງນາ. ແລ້ວສຳລັບຄລິບນີ້ຈອຍກໍຊິໄດ້ຂໍຈົບສ່ຳນີ້ເດີ ເຮັດວຽກເຄິ່ງມື້ກໍໄດ້ຈົບແຄ່ນີ້ແຫຼະ. ແລ້ວພົບກັນໃໝ່ຄລິບໜ້າເດີ ໄວ້ແລ້ວກໍບາຍບາຍ.